ເປີດກ້ອງແລ້ວຫວາ? ໂອ້ຍ ເປີດກ້ອງກໍບໍ່ບອກກັນ. ສະບາຍດີທ່ານຜູ້ຊົມທຸກຄົນເນາະ. ມື້ນີ້ຊາຍຊິພາທ່ານຜູ້ຊົມເນີ້ຍໄປທ່ຽວ ຫຼືວ່າໄປຊົມສະຖານທີ່ອະລັງການຢູ່ໃນປະເທດລາວ ທີ່ວ່າຫາກໍເປີດໄດ້ໃນບໍ່ດົນນີ້ແຫຼະ ຫາກໍເປີດໄດ້ຢູ່ສັກປະມານເດືອນປາຍໆ ຫຼືວ່າ 2 ເດືອນນີ້ແຫຼະເນາະ. ຫຼາຍຄົນກະອາດຈະເຄີຍເຫັນໃນຕາມເຟສບຸກແດ່ເນາະ ວ່າສະຖານທີ່ນີ້ກໍໜ້າສົນໃຈເດ້. ນັ້ນແຫຼະ ເປັນສິ່ງປາກົດການໃໝ່ຢູ່ໃນປະເທດລາວເຮົາທີ່ວ່າບໍ່ເຄີຍມີມາກ່ອນຊະ. ທີ່ຈິງຊາຍກະແອບຈ້ອງໆມອງໆມາດົນແລ້ວວ່າ ຄິດວ່າເມື່ອໃດເພິ່ນຊິເປີດວະ ຫັ້ນນະ. ຊາຍກໍເລີຍຄິດວ່າ ຄັນເພິ່ນເປີດມື້ໃດລະ ຊາຍຊິຖືໂອກາດວ່າຊິເຂົ້າມາຢ້ຽມຊົມ ແລະ ພາທ່ານຜູ້ຊົມທຸກຄົນເນີ້ຍ ເຂົ້າໄປເບິ່ງນຳກັນເລີຍ. ຕອນນີ້ແມ່ນຊາຍກຳລັງເດີນທາງໄປຢູ່ ແຕ່ຊາຍຍັງບໍ່ບອກວ່າສະຖານທີ່ຫຍັງ ແຕ່ບອກໄວ້ກ່ອນວ່າເປັນຜືນປ່າ ເປັນຜືນປ່າ ເປັນບ່ອນທີ່ອະນຸລັກ ເກັບອະນຸລັກຮັກສາຂອງທຳມະຊາດ ຫຼືວ່າສິ່ງຕ່າງໆທີ່ວ່າຕາຍຈາກທຳມະຊາດແລ້ວ ທີ່ແບບວ່າຄົນຫຼາຍຄົນເຂົາເຈົ້າເບິ່ງຂ້າມມອງຂ້າມມັນນະ ແລ້ວເພິ່ນນະໄດ້ເກັບເອົາມາຟື້ນຟູໃຫ້ມັນງົດງາມກວ່າເກົ່າເນາະ. ໃຫ້ເດົາວ່າເປັນຫຍັງ? ບໍ່ບອກ. ຢາກຮູ້ກໍຕ້ອງກົດໄລແລະກົດ Subscribe ໃຫ້ກ່ອນເດີ. ຕອນນີ້ຊາຍກຳລັງເດີນທາງໄປຢູ່ ໜ້າຈະອີກປະມານສັກ 10 ນາທີກໍໜ້າຈະຮອດລະ ເຫັນບໍ່? ຕອນນີ້ຢູ່ແຖວໃດວະ? ມັນຊື່ບ້ານຫຍັງວະ? ບ້ານໂພນສະອາດ ແຖວໂພນສະອາດ. ແຕ່ວ່າບ່ອນທີ່ຊາຍຈະໄປແມ່ນບ້ານດົງໂດກເນາະ. ສັກພັກກໍໜ້າຈະຮອດແລ້ວແຫຼະເນາະ. ດຽວເຈີກັນຢູ່ພຸ້ນ. ວ້າວ ທີນີ້ຊາຍກໍຄືວ່າຮອດເປັນທີ່ຮຽບຮ້ອຍເນາະ ກໍຄືວ່າສະຖານທີ່ທີ່ວ່າຊາຍຈະພາທ່ານຜູ້ຊົມມາເບິ່ງ ຊື່ວ່າຫໍພິພິທະພັນວຽງຈັນສິລະປະຮ່ວມສະໄໝເນາະ. ເຫັນບໍ່ ຂ້າງໃນບັນຍາກາດ? ໂອເຄ ດຽວຈັກໜ້ອຍຊາຍຊິພາທ່ານຜູ້ຊົມເຂົ້າໄປເບິ່ງຂ້າງໃນເນາະ. ຕ້ອງບອກແລ້ວວ່າສະຖານທີ່ທີ່ວ່າຊາຍມາຢູ່ນີ້ແມ່ນຢູ່ແຖວ ມີຊື່ວ່າບ້ານຊ້າງຄູຫັ້ນນະ ຫຼືວ່າເວົ້າງ່າຍໆຄືວ່າສີ່ແຍກໄຟແດງດົງໂດກເນາະ ທີ່ວ່າຕັດກັບເສັ້ນທາງ 450 ປີເນາະ. ດຽວຈັກໜ້ອຍຊາຍຊິຖິ້ມລິງໂລເຄຊັນໃຫ້ທາງລຸ່ມກໍໄດ້ ບອກວ່າຢູ່ໃສເນາະ. ເວລາຍ່າງເຂົ້າມາແລ້ວນະ ເຫັນບໍ່? ຕອນນີ້ມັນຊາຍຍ່າງເຂົ້າມາຮຽບຮ້ອຍແລ້ວ ເຮົາກໍສາມາດຊື້ປີ້ຢູ່ຂ້າງໃນກໍໄດ້ເນາະ. ດຽວຊາຍຊິພາໄປຊື້ປີ້ໄປ. ໂອເຄ ອັນນີ້ກໍຄືວ່າໝູ່ຂອງຊາຍເນາະ ຊື່ວ່າລິຍາ ຊາຍ ລາວຊິເປັນຄົນທີ່ວ່ານຳພາຊາຍໄປເບິ່ງຢູ່ຂ້າງໃນນີ້ເນາະ. ເນາະ ລິຍາ ສະບາຍດີ. ໂດຍ ສະບາຍດີ. ໂອເຄເນາະ ລາຄາປີ້ຢູ່ນີ້ກໍຊິມີບອກນຳວ່າຂາຍເທົ່າໃດ. ລິຍາ ລາຄາປີ້ເທົ່າໃດ? ຄ່າປີ້ຢູ່ນີ້ແມ່ນ 50,000 ກີບຕໍ່ຄົນເນາະ. ເຫັນບໍ່? ເຫັນບໍ່? ລາຄາປີ້ 50,000 ກີບຕໍ່ຄົນ. ຄັນວ່າຜູ້ໃດມາຊົມຢູ່ທີ່ສະຖານທີ່ບ່ອນນີ້ ກໍສາມາດເຂົ້າມາຊື້ປີ້ຢູ່ບ່ອນຂ້າງໃນນີ້ກໍໄດ້ ເຫັນບໍ່? ນັ້ນແຫຼະ ຊື້ປີ້ແລ້ວເຮົາກໍຊິສາມາດຍ່າງເຂົ້າໄປທ່ຽວ ເຂົ້າໄປຊົມຂ້າງໃນໄດ້ເລີຍເນາະ. ດຽວຈັກໜ້ອຍຊາຍຊິພາທ່ານຜູ້ຊົມເຂົ້າໄປເບິ່ງຂ້າງໃນນຳກັນ. ໄປ. ໂອເຄ ໄປ. ໂອເຄ ທ່ານຜູ້ຊົມ ຕອນນີ້ແມ່ນຊາຍກໍຍ່າງເຂົ້າມາຮຽບຮ້ອຍເນາະ. ເຫັນບໍ່? ຂ້າງໃນ ດຽວກໍຊິມີເປັນພວກໄມ້ຕ່າງໆເນາະ. ເນີ້ຍ ບ່ອນທີ່ວ່າຊາຍເຄີຍບອກທ່ານຜູ້ຊົມວ່າ ເຮີ້ຍ ນີ້ແຫຼະຄືວ່າຜືນແຜ່ນດິນທີ່ວ່າໄດ້ສະຖານທີ່ທີ່ວ່າຮັກສາຜືນແຜ່ນດິນ ແລ້ວກໍມີພວກໄມ້ພວກຫຍັງຕ່າງໆຢູ່ໃນນີ້ຫັ້ນນະ ເຫັນບໍ່? ເປັນແຫຼ່ງທຳມະຊາດ ບອກເລີຍວ່າງາມ ເຫັນບໍ່? ງາມແມ່ນບໍ່? ວ້າວ. ເອີຍ ອາລິຍາ ຢູ່ບ່ອນນີ້ມີອາຍຸມາຈັກປີລະ ທີ່ວ່າເລີ່ມສະສົມມາເນີ້ຍ? ທີ່ເລີ່ມສະສົມຫັ້ນແມ່ນເລີ່ມຕັ້ງແຕ່ 20 ກວ່າປີແລ້ວເນາະ ຄືພໍ່ເຂົາເລີ່ມຈາກສະສົມແບບນ້ອຍໆ ຊື້ນັ້ນຊື້ນີ້ມາເກັບ ແຕ່ວ່າທີ່ເລີ່ມເປີດແທ້ໆຫັ້ນ ຫາກໍເປີດປີນີ້. ຫາກໍເປີດປີນີ້. ໂດຍ. ວ່າ ເພາະວ່າຄືແຕ່ກີ້ນະ ເຂົາກໍເຄີຍມາບ້ານອາລິຍານະ ກໍເຫັນຄ່າວໆກ່ອນວ່າ ເຮີ້ຍ ຢູ່ນີ້ກໍແບບມີງານສິລະປະ ມີງານແບບສະສົມແບບພວກໄມ້ພວກອີ່ຫຍັງຕ່າງໆຫັ້ນນະ. ເຂົາເລີຍຄິດວ່າ ເອະ ປີໃດວະລາວຈຶ່ງຊິເປີດແບບໃຫ້ຄົນເຂົ້າມາເບິ່ງ ເພາະວ່າເຂົາຄິດວ່າມັນເປັນສິ່ງທີ່ແບບໜ້າສົນໃຈຫັ້ນນະ. ບໍ່ວ່າຫຍັງດອກ. ທີແລກກໍບໍ່ໄດ້ຕັ້ງໃຈວ່າຊິເປີດເປັນມິວຊຽມ ເພາະວ່າແຄ່ຊື້ມາເກັບສະສົມໄວ້ເປັນຄວາມມັກສ່ວນຕົວຂອງລາວເນາະ. ແລ້ວມີໝູ່ບໍ ມີໝູ່ຂອງພໍ່ຫຍັງທີ່ເຂົາເຈົ້າມາ ເຂົາເຈົ້າເຫັນ ເຂົາເຈົ້າວ່າ ເອົ້າ ໜ້າເສຍດາຍເນາະ ແບບເກັບໄວ້ເບິ່ງຜູ້ດຽວຊີ້ນະ. ກໍເລີຍວ່າ ເປີດເປັນມິວຊຽມໃຫ້ຄົນເບິ່ງນຳເລີຍ. ໂອ້ ເຂົາວ່າງາມເດ້ເນາະ. ບັດນີ້ ແລ້ວບັດນີ້ ອັນແຕ່ລະບ່ອນນີ້ແບບມີຄົນເຮັດບໍ່ ຫຼືວ່າຈັ່ງໃດ ຫຼືວ່າເຮົາເຮັດເອງ? ສ່ວນຫຼາຍຮູບແຕ້ມຫັ້ນຈະແມ່ນລາວໄປຫາຊ່າງມາ ລາວຈະໄປເອົາຊ່າງທີ່ລາວມັກ ທີ່ເຂົາເຈົ້າຫັ້ນນະ ລາວກໍຈະມາແຕ້ມໃຫ້. ເຊິ່ງແຕ່ລະໃບກໍໃຊ້ເວລາຕ່າງກັນເນາະ ຕັ້ງແຕ່ 6 ເດືອນໄປຮອດ 3 ປີ. ດົນເຕີບ. ດົນເຕີບ. ເຫັນບໍ່ທ່ານຜູ້ຊົມ? ອັນນີ້ກໍຊິເປັນງານສິລະປະຂອງທີ່ແບບວ່າຝີມືຊ່າງຂອງຢູ່ນີ້ ເຂົາເຈົ້າກໍພາກັນແບບວ່າໄດ້ແຕ້ມໄດ້ຫຍັງຊີ້ນະ. ແລ້ວກໍຊິມີທັງງານແບບພວກງານແກະສະຫຼັກ ພວກໄມ້ຕ່າງໆ ຫັ້ນເນາະ. ໂອເຄ ອາລິຍາ ຄືເວລາທີ່ວ່າຄົນ ຄັນວ່າເຂົາເຈົ້າຍ່າງເຂົ້າມາແບບຊິມາທ່ຽວສະຖານທີ່ໂຕນີ້ ມັນກໍຊິມີຄົນແບບວ່າພາທ່ຽວຢູ່ ຫຼືວ່າເຂົາເຈົ້າແບບຍ່າງເອງ ເລາະເອງເລີຍ? ອໍ ຕອນນີ້ຫັ້ນແມ່ນທຸກກຸ່ມທີ່ເຂົ້າມາຈະມີຄົນພາທ່ຽວເນາະ ເພາະວ່າບໍ່ທັນໄດ້ອອກແບບຮູດຍ່າງເທື່ອ ແຕ່ວ່າໃນອະນາຄົດຫັ້ນ ຕອນນີ້ເຮົາກຳລັງຂຽນແບບຮູດຍ່າງ ກໍຄືວ່າສົນໃຈໄມ້ເປັນພິເສດ ສົນໃຈງານແກະງານແຕ້ມເປັນພິເສດ ມັນຈະເປັນຮູດບອກເລີຍວ່າເຈົ້າຍ່າງໄປທາງໃດ ຈະໄດ້ເຫັນຄົບທຸກຢ່າງ. ເນາະ ອັນນີ້ກໍຊິເປັນງານແບບພວກຈັ່ງໃດ ງານໄມ້ຫວາຕົວນີ້ ແມ່ນບໍ່? ອັນນີ້ເປັນງານແກະສະຫຼັກ. ງານແກະສະຫຼັກເນາະ. ເອີຍ ສ່ວນຫຼາຍເຂົາກໍເຫັນແຕ່ແບບມີແຕ່ພະຂອງອັນນັ້ນເນາະ ແບບງານແກະສະຫຼັກທີ່ວ່າຂອງພວກອີ່ຫຍັງ ເຂົາຈະເອີ້ນພະ ພະຈີນ ພະສັງກະຈາຍ. ພະຈີນ ພະສັງກະຈາຍແມ່ນບໍ່? ຄືຄົນຈີນອະຈະຖືວ່າພະສັງກະຈາຍເປັນພະທີ່ວ່ານຳມາຊຶ່ງໂຊກລາບ ເງິນທອງຊີ້ນະ ໃຜມີໄວ້ໃນເຮືອນ ແບບມີໄວ້ອັນໜຶ່ງຫັ້ນນະ ກໍຈະແບບຈະນຳໂຊກລາບເຂົ້າມາໃຫ້ເຂົາເຈົ້າຄ້າຂາຍເນາະ. ສ່ວນຫຼາຍກໍເລີຍຈະເປັນພະສັງກະຈາຍ. ອໍ ເຫັນບໍ່? ບັດໄມ້ເດຊັ້ນນະ ເປັນໄມ້ອີ່ຫຍັງ? ໄມ້ພວກເຂົາ ຫຼັກໆ ພວກເຂົາທີ່ນຳເຂົ້າມາເນາະ ງານສິນທັງໝົດຫັ້ນຈະມາຈາກສາມແຫຼ່ງ. ໜຶ່ງຫັ້ນແມ່ນທີ່ເຂົາເຈົ້າຕັດໄມ້ທຳລາຍປ່າເອງຂອງເຂົາເຈົ້າ ແລ້ວເຂົາເຈົ້າກໍຖິ້ມຮາກມັນຫັ້ນນະໄວ້. ພວກເຂົາກໍເລີຍໄປຂຸດເອົາຮາກຫັ້ນຂຶ້ນມາ ເອົາຮາກຂຶ້ນມາແກະມາອີ່ຫຍັງເອງ. ແລ້ວອັນທີສອງຫັ້ນແມ່ນທີ່ເຂົາເຈົ້າຕັດໄມ້ສົ່ງອອກ ເຂົາເຈົ້າເຮັດເປັນແຜ່ນເປັນແຜ່ນນະ ເຮົາກໍໄປເອົາບອກລັດໄວ້ກ່ອນ ບໍ່ໃຫ້ເຂົາເຈົ້າຕັດເປັນແຜ່ນ ເຮົາກໍເປັນແຜ່ນໃຫຍ່ໆໃຫ້ມັນເລີຍ. ຄືບໍ່ໄດ້ສັ່ງຕັດເດີ ແຕ່ວ່າໄປເອົາມາເອງ. ຈະໄດ້ແບບ ກໍຄືເຂົາເຈົ້າຕັດກັນຢູ່ແລ້ວ. ເອີ ຕັດກັນຢູ່ແລ້ວ ເຮົາກໍແຄ່ໄປລັດເອົາມາກ່ອນ ບໍ່ໃຫ້ເຂົາເຈົ້າຕັດເປັນແຜ່ນນ້ອຍໆອະ. ອໍ ໂອເຄ ເຂົ້າໃຈລະ. ໂອເຄ ແລ້ວແຫຼ່ງທີສາມກໍຄືເຂົາເຈົ້າແກະສຳເລັດຮູບ ເຂົາເຈົ້າຂາຍໃຫ້ຕ່າງຊາດ ແລ້ວພໍ່ເຂົາລາວບໍ່ຢາກໃຫ້ຄົນຕ່າງຊາດຊື້ອອກໄປຫຼາຍນະ ລາວຄິດວ່າ ເອີ ຄັນທຸກຄົນຊື້ອອກໄປແລ້ວ ມື້ໃດມື້ໜຶ່ງມັນຕ້ອງໝົດ. ແມ່ນ. ໂອເຄ ຊື້ມາກ່ອນ ຊື້ມາເກັບໄວ້ກ່ອນ ແລ້ວຄ່ອຍໆ ສ່ວນຫຼາຍກໍເລີຍຈະເປັນພະສັງກະຈາຍສຳເລັດຮູບ. ວ້າວ ງາມ ງາມ ງາມ. ຄືໄມ້ທີ່ມັນເປັນຂູດແບບເນີ້ຍ ມັນບໍ່ໄດ້ເກີດຂຶ້ນ ມັນເປັນໄມ້ທີ່ເກີດຂຶ້ນເອງຕາມທຳມະຊາດເລີຍ. ຄືໄມ້ມັນເປັນມະເຮັງ. ໄມ້ເປັນມະເຮັງ ໄມ້ເປັນມະເຮັງໃຊ່ບໍ່? ໄມ້ອັນນີ້ ເອີ ໄມ້ມັນເປັນມະເຮັງ ແລ້ວມັນຈະເປັນປູດ ຄືມັນເປັນປູດຂອງມັນເອງ ແລ້ວປົກກະຕິແລ້ວເຂົາເຈົ້າໄປເຮັດຫຍັງບໍ່ໄດ້ ເອົາໄປຕັດເປັນແຜ່ນ ເອົາໄປເຮັດເຟີນີເຈີຫຍັງບໍ່ໄດ້ເລີຍ ຄົນກະຖິ້ມ. ເອີຍ ອັນນີ້ເປັນຄວາມຮູ້ໃໝ່ສຳລັບເຂົາ. ອັນນີ້ກໍເອີ້ນວ່າ ປູດໄມ້. ປູດໄມ້ເຫ ລອ? ປູດໄມ້ ຄືໄມ້ມັນເປັນໂລກ ຄືຄົນເຮົາເປັນໂລກອະ ແຕ່ຄົນເຮົາເປັນໂລກນີ້ມັນຈະໜ້າກຽດ ແຕ່ພໍເປັນໄມ້ແລ້ວມັນມີຄ່າ. ເອີເນາະ. ນັ້ນແຫຼະ ກໍເລີຍເອົາມາເຮັດເປັນແບບນີ້ໄດ້. ບໍ່ແທ້ນະ ຊາຍກະຫານກໍຮູ້ວ່າເວລາໄມ້ມັນເປັນໂລກ ມັນໄດ້ເປັນປູດໆຈັ່ງຊີ້ນະ ຊາຍກະຫານກໍຮູ້ເດ້. ເອີ ເກັ່ງເວີຍ. ສ່ວນຫຼາຍອັນໄມ້ຕົວເປັນປູດນີ້ ມັນກໍຊິເປັນນຳພວກອີ່ຫຍັງເກາະ ອັນນຳຕາມຮາກໄມ້ບໍ່? ເພາະວ່າ ແມ່ນ ຈາກທີ່ເຂົາເບິ່ງມັນກໍເປັນແບບຄືຮາກໄມ້ຫັ້ນນະ ແມ່ນບໍ່? ບາງຕົ້ນມັນກໍເປັນຕາມຮາກ ບາງຕົ້ນມັນກໍຂຶ້ນຢູ່ກາງຕົ້ນກໍມີ. ຄືແບບເປັນປູດຂຶ້ນມາຢູ່ກາງຕົ້ນທັງເທິງເລີຍຫັ້ນນະ. ແລ້ວເຂົາເຈົ້າກໍບໍ່ໄດ້ເອົາ ເຂົາເຈົ້າກໍຕັດແຕ່ສ່ວນປູດໃຫ້ຖິ້ມ. ໂອ້ ວ້າວ ວ້າວ ວ້າວ. ຢູ່ນີ້ກໍບໍ່ໄດ້ມີແຕ່ໄມ້ຢ່າງດຽວໃດ໋ ຍັງມີຫີນນຳອີກ ເຫັນບໍ່? ເຂົາຈັບໄດ້ຕິ? ໄດ້ ຈັບໄດ້. ຈັບໄດ້ຢູ່ເນາະ. ເອີ ແຕ່ວ່າສ່ວນຫຼາຍຢູ່ໃນນີ້ກໍ ເຮົາກໍສາມາດຈັບໄດ້ທຸກຢ່າງແມ່ນບໍ່? ແມ່ນ ເປັນໄມ້ຫັ້ນຈັບໄດ້ ເພາະວ່າລາວບໍ່ໄດ້ເສຍຫາຍອີ່ຫຍັງມາ. ອໍ ແຕ່ສ່ວນຫຼາຍເປັນງານຮູບແຕ້ມຮູບຫຍັງ ເຂົາເຈົ້າຈະບໍ່ໃຫ້ຈັບ ເພາະສີມັນຈະຖະຫຼອກ. ອໍ ວ້າວ. ບອກເລີຍວ່າມື້ນີ້ເປັນມື້ທີ່ແບບວ່າຄຸ້ມອີ່ຫຼີທີ່ວ່າໄດ້ມານະ. ເອີ ນັ້ນແຫຼະ ງາມອີ່ຫຼີເດ້ອາລິຍາ ເຫັນເນາະ ງານສິລະປະ. ຕົວນີ້ງານແກະສະຫຼັກແມ່ນບໍ່? ຕົວນີ້ງານແກະຫວາ? ເອີ ເຂົາ ໄມ້ກ່ອນຖືກແກະອະ ມັນເປັນແຄ່ໄມ້ແບບເສດແຜ່ນໆນະ ເຂົາເຈົ້າກໍເອົາມາເບິ່ງວ່າເຂົາເຈົ້າຊິເຮັດເປັນຮູບແບບໃດຈະງາມ ກໍສັ່ງແກະຕາມຈິນຕະນາການຕ່າງໆ. ໂອ້ໂຫ ໃຜຈະເຊື່ອເນາະວ່າງານສະສົມຂອງຄົນຄົນໜຶ່ງນະ ຈະເຮັດໃຫ້ແບບວ່າສິ່ງມູນລະຄ່າພວກນີ້ນະ ເອີ ມັນເກີດປະໂຫຍດນະ ແລະກໍເກີດມູນລະຄ່າຄ່ອນຂ້າງທີ່ຈະຫຼາຍ. ໂອ້ໂຫ ເອີ ເຂົາວ່າຄຸ້ມແລ້ວນີ້ ຄ່ອນຂ້າງທີ່ຈະຄຸ້ມອີ່ຫຼີທີ່ວ່າໄດ້ມາເບິ່ງມື້ນີ້ ບໍ່ແທ້ເລີຍ. ໂອ້ໂຫ ອັນນີ້ມັນຢູ່ຊັ້ນ ຊັ້ນທີສອງ. ອັນນີ້ຊັ້ນທີສອງ. ຊັ້ນທີສອງ. ມີຈັກຊັ້ນຢູ່ນີ້? ຢູ່ນີ້ທັງໝົດຫັ້ນມີສີ່ຊັ້ນ. ສີ່ຊັ້ນເນາະ. ມີສີ່ຊັ້ນ ແຕ່ວ່າທີ່ເປີດໃຫ້ເຂົ້າຊົມຫັ້ນມີແຕ່ສອງຊັ້ນ. ສອງຊັ້ນຫວາ? ເປັນພວກງານສິລະປະສອງຊັ້ນ. ຊັ້ນທີສາມຈະເປັນພວກຮູບແຕ້ມ. ຮູບແຕ້ມເຫລອ? ທີ່ຊ່າງແຕ້ມແມ່ນໄປຊື້ມາຈາກໂຮງຮຽນວິຈິດສິນ. ໂຮງຮຽນຫຍັງເກາະ? ວິຈິດສິນ. ວິຈິດສິນ. ງານມາເຫັນ ເຮົາມາເຮົາເຫັນແຕ່ກ່ອນອື່ນ. ຕົວນີ້ກໍເປັນງານຮູບແຕ້ມບໍ່? ອັນນີ້ແມ່ນຮູບແຕ້ມ ອັນນີ້ແມ່ນຊ່າງແຕ້ມເອົາຢູ່ນີ້. ໂອ້ໂຫ ດຽວຖ່າຍໃຫ້ຄົນເບິ່ງກ່ອນ. ຂຶ້ນໄປໄດ້. ໂອ້ຍ ບໍ່ແທ້ຂຶ້ນໄປໄດ້ຫວາ? ຂຶ້ນໄດ້ ຂຶ້ນໄດ້. ເຮີ້ຍ ທ່ານຜູ້ຊົມ ຂຶ້ນໄປເທິງກໍໄດ້. ນີ້ເຫັນບໍ່? ດຽວເຮົາຂຶ້ນໄປເທິງນຳກັນ. ວ້າວ ສາທຸ ງາມແທ້ຫວາ. ໂອ້ ອັນນີ້ແມ່ນຫຍັງນີ້? ຄ້ອງຫວາ? ຄ້ອງແມ່ນບໍ່? ເປັນຄ້ອງໂບລານ. ອໍ ມີຄ້ອງອີກ ຄ້ອງໂບລານເນາະ. ໂອເຄ ຕອນນີ້ແມ່ນເຮົາກະມາຢູ່ໃນໂຊນທີ່ເປັນຮູບແຕ້ມເລີຍເນາະ. ຕ້ອງບອກກ່ອນວ່າຮູບແຕ້ມຢູ່ໃນບ່ອນຕ່າງໆນີ້ນະ ເຫັນບໍ່? ຕາມທີ່ວ່າທ່ານຜູ້ຊົມໄດ້ເຫັນ ທັງໜ້າທັງຫຼັງຊາຍເຫັນບໍ່? ຊິມີເບິດທຸກບ່ອນນີ້ ແມ່ນເພິ່ນບໍ່ໃຫ້ຈັບເນາະ ແລະກະຫ້າມຖ່າຍຮູບ ເພາະວ່າແສງແຟລຊຫັ້ນນະ ມັນຈະເຮັດໃຫ້ໝຶກສີນະ ມັນຈະເປັນແບບວ່າເສຍຄຸນນະພາບລົງໄປອີກນະ ມັນຈະຈາງ ມັນຈະຈາງລົງ ເຫັນບໍ່? ແຕ່ວ່າຊາຍກໍສາມາດຖ່າຍວິດີໂອເກັບໄປໃຫ້ທ່ານຜູ້ຊົມທາງບ້ານໄດ້ເບິ່ງໄດ້ກ່ອນໄດ້ ເຫັນບໍ່? ໂອ້ ເຮີ້ຍ ເຂົາວ່າຮູບນີ້ງາມເວີຍ. ຈະເຫັນໄດ້ວ່າຢູ່ຂ້າງຫຼັງຊາຍນີ້ກໍຊິເປັນງານແກະສະຫຼັກໄມ້ທີ່ເປັນພະພຸດທະຮູບຕ່າງໆ ເຫັນບໍ່? ຄ່ອນຂ້າງທີ່ຈະຫຼາຍ. ວ້າວ ແຕ່ກໍບໍ່ໄດ້ໝາຍຄວາມວ່າຢູ່ນີ້ກໍຊິມີແຕ່ອີ່ຫຍັງເກາະ ງານແກະສະຫຼັກຂອງພະສັງກະຈາຍເນາະ ແຕ່ວ່າງານອື່ນໆກໍມີຫຼາຍແບບຊີ້ນະ ເຫັນບໍ່? ເປັນງານພະພຸດທະຮູບແກະສະຫຼັກເປັນໄມ້ຄືກັນ. ເອີຍ ງາມເດ້ ງາມ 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 ພຸ້ນນະ. ເຂົາວ່າງານນີ້ລະອຽດເດ້ ເຂົາວ່າ ລະອຽດຊີ້ນະ. ສະແດງວ່າຢູ່ນີ້ກໍມີທັງຊ່າງປະຈຳ ແລ້ວກໍຊ່າງນອກແມ່ນບໍ່? ແມ່ນລະ. ອໍ ແຕ່ສ່ວນຫຼາຍງານແກະມັນຈະຂຶ້ນກັບຝີມືຊ່າງສ່ວນໜຶ່ງເນາະ ແລ້ວມັນກໍຂຶ້ນກັບໄມ້ເອງສ່ວນໜຶ່ງ ຄືໄມ້ກໍປ່ອຍທຳມະຊາດເລີຍ. ວ້າວ ມັນມາງໍໆ ມັນມາຮູບໃດເຮົາກໍປ່ອຍແບບນັ້ນ ສີກໍເປັນສີທຳມະຊາດ ຮູບຊົງກໍເປັນຮູບຊົງທຳມະຊາດຂອງເຮົາຫັ້ນນະ. ເຮົາຊິແບບງໍໄປໃສ ບາງອັນເນາະ ກໍຄືຊາຍເຫັນມັນຈະ ເຂົາເຈົ້າຈະແບບຫັກໄປງວມເອົາກ້ອນຫີນໄວ້ ຊຶ່ງກໍຖິ້ມກ້ອນຫີນໄວ້ແບບນັ້ນເລີຍ. ກໍແລ້ວແຕ່ຈິນຕະນາການຊ່າງວ່າຊ່າງຊິເອົາມາເປັນແບບໃດ. ຄັກໆໆໆ ວ້າວ. ຈະເຫັນໄດ້ວ່າຮູບຢູ່ຂ້າງຫຼັງຊາຍ ເຫັນບໍ່? ທີ່ຈະເປັນບລັອກ ເປັນບລັອກ ເປັນບລັອກໄປ ເຊິ່ງຈະເປັນ ເຂົາເອີ້ນວ່າອີ່ຫຍັງເນາະ ແບບວ່າເອກະລັກອັນໜຶ່ງທີ່ຈະສື່ເຖິງຄຳວ່າອາຊຽນເນາະ. ແລ້ວຈະມີຮູບຂອງແຕ່ລະບລັອກ ເຫັນບໍ່? ມີ 10 ປະເທດ ກໍຄືວ່າມີ 10 ບລັອກນະ ເບື້ອງລະຫ້າບລັອກນະ. ຢູ່ພຸ້ນກໍມີອີກປະມານຫ້າບລັອກ. ອັນນີ້ກໍປະເທດລາວ ອັນນີ້ປະເທດຫຍັງອັນນີ້? ອັນນີ້ຫຍັງ? ພະມ້າ ພະມ້າເນາະ. ດຽວ ໂອ້ ດຽວ ກໍຊິມີຫຼາຍປະເທດ. ນີ້ແຫຼະ 10 ປະເທດໃນອາຊຽນ ກໍຄືວ່າຊິມີຢູ່ໃນນີ້ເບິດທຸກບ່ອນເນາະ. ໃນການແບບວ່າງານແຕ້ມ ງານວາດພາບອອກມາ ຄ່ອນຂ້າງທີ່ຈະງາມເຕີບ ອັນນີ້ວ່າແທ້ເດ້ ອະລັງການອີ່ຫຼີ. ໂອ້ໂຫ ໂອ້ໂຫ ເຫັນບໍ່? ໂອ້ ມີເມີໄລອອນນຳ ມີເມີໄລອອນນຳ ເຫັນບໍ່? ດຽວ ເມີໄລອອນ ໂອ້ ສິງກະໂປ ເຫັນບໍ່? ແມ່ນ ງາມເວີຍ. ໃນຮູບນີ້ໃບດຽວມີທັງໝົດ 10 ປະເທດຄືກັນ. 10 ປະເທດຄືກັນຫວາ? ແມ່ນລະ. ແມ່ນແນ່ເນາະ. ຄັນສັງເກດດີໆ ເຫັນບໍ່? ອັນນີ້ແມ່ນສິງກະໂປເນາະ ເຫັນບໍ່? ແມ່ນ. ຕົວພຸ້ນ ຕຶກແຝດ ຕຶກແຝດເນາະ. ອັນນີ້ແມ່ນປະເທດລາວ ລາວ ມີອັນນັ້ນ ບຣູໄນ ບຣູໄນ ມີອັງກໍວັດ ອັງກໍວັດ ມີວັດຂອງໄທ. ອັນນີ້ວັດຂອງໄທເນາະ ເຫັນບໍ່? ອັນນີ້ແມ່ນວັດແສງ ວັດອະລຸນເດີ ອັນນີ້ເດີ. ເຫັນບໍ່? ທີ່ວ່າຜູ້ໃດໄປທ່ຽວປະເທດໄທແລ້ວກໍຈະມັກໄປຖ່າຍຮູບຢູ່ບ່ອນຈຸດນີ້. ກໍຄືວັດອະລຸນນີ້ແຫຼະ. ບອກເລີຍວ່າຄຸ້ມອີ່ຫຼີມື້ນີ້ ບໍ່ແທ້ເດ້ ຄຸ້ມທີ່ໄດ້ມາເຫັນ ບໍ່ແມ່ນຫຍັງດອກເນາະ. ຟິນ ຟິນອີ່ຫຼີ ບໍ່ແທ້ ຟິນ. ທີ່ຈິງອະ ເຂົາກໍຄິດໄດ້ວ່າ ແບບວ່າມື້ໃດວ່າຊິໄດ້ມີໂອກາດ ແບບວ່າປະເທດລາວເຮົາຊິແບບເປີດເປັນມິວຊຽມແບບນີ້ຫັ້ນນະ ເພາະວ່າຄືຜ່ານມາເຫັນແຕ່ແບບຢູ່ໃນຕ່າງປະເທດຫັ້ນນະ. ແລະຄິດວ່າຄັນຢູ່ບ້ານເຮົາເປີດແບບນີ້ກໍຄືຊິດີຄືກັນ ບໍ່ເປັນຫຍັງໃດ. ແມ່ນ ຄືເຂົາໄປຕ່າງປະເທດສ່ວນຫຼາຍເຂົາກໍໄປແຕ່ມິວຊຽມ ເອົາໄປຫຍັງບ້ານເຮົາກໍບໍ່ຄ່ອຍມີ. ນັ້ນແຫຼະ ມີກໍນ້ອຍໆຫັ້ນນະ. ເນາະ ເຫັນບໍ່ ທ່ານຜູ້ຊົມ ຄັນວ່າຜູ້ໃດໄດ້ມາຫັ້ນນະ ຫຼືວ່າໃຜສົນໃຈທີ່ຢາກຈະມາຮັບຊົມແບບສິລະປະຕ່າງໆ ທີ່ຢູ່ໃນປະເທດລາວເຮົາເນີ້ຍ ກໍສາມາດເຂົ້າມາຢ້ຽມຊົມບ່ອນສະຖານີບ່ອນຢູ່ນີ້ກໍໄດ້ ບອກເລີຍວ່າຄຸ້ມອີ່ຫຼີນະ. ນັ້ນແຫຼະ ບໍ່ໄດ້ໄກບ້ານເມືອງເຮົາດອກ ຢູ່ແຖວອີ່ຫຍັງເກາະ ສີ່ແຍກໄຟແດງດົງໂດກແມ່ນບໍ່? ແມ່ນລະ ສີ່ແຍກໄຟແດງດົງໂດກ ສີ່ແຍກໄຟແດງດົງໂດກ ຕັດໄປສິບຫ້າປີ ຕັດໄປ 15 ປີເນາະ. ດຽວຊາຍຊິຖິ້ມລິງໂລເຄຊັນໄວ້ໃຫ້ດູມາໃຫ້ກໍໄດ້ເນາະ ວ່າຄັນໃຜຢາກມາເນາະ ບອກເລີຍວ່າຄັນມານີ້ຄຸ້ມອີ່ຫຼີຫັ້ນແຫຼະ ລາຄາກໍບໍ່ໄດ້ແພງແມ່ນບໍ່? 50,000 ກີບ ແຕ່ວ່າກັບສິ່ງທີ່ເຮົາເຫັນນະ ບອກເລີຍວ່າຄຸ້ມແທ້ໆ ມັນເກີນຄຳວ່າເລື່ອງເງິນ ຕັດອອກໄປເລີຍຊີ້ນະ ແຄ່ 50,000 ກີບ. ແຕ່ວ່າເຮົາໄດ້ມາເຫັນສິ່ງຕ່າງໆ ຢູ່ໃນອົງປະກອບທັງຫຼາຍນະ ເຫັນບໍ່? ງານສິລະປະຕ່າງໆ ໂອ້ໂຫ ບອກເລີຍວ່າຄຸ້ມແທ້ໆເນາະ. ດຽວມື້ນີ້ຊາຍຄິດວ່າໜ້າຈະເບິດແລ້ວແຫຼະເນາະ ກະຄິດວ່າໜ້າຈະຂໍລາໄປກ່ອນແຫຼະ ແຕ່ຈັ່ງໃດມື້ນີ້ຊາຍກັບອາລິຍາກໍຕ້ອງຄິດວ່າໜ້າຈະຂໍລາໄປກ່ອນອີ່ຫຼີເນາະ. ສຳລັບໃຜທີ່ເບິ່ງຄລິບນີ້ ຊາຍກໍຕ້ອງຂໍຝາກກົດໄລ ແລະ ກົດ Subscribe ໃຫ້ນຳເນາະ. ອາລິຍາຝາກໃຫ້ໜ່ອຍ ຝາກກົດໄລໃຫ້ໜ່ອຍວ່າຊີ້ ຝາກກົດໄລກົດ Subscribe ໃຫ້ໜ່ອຍ ຝາກກົດໄລກົດ Subscribe ໃຫ້ແດ່ເດີ. ນີ້ ໂອເຄ ຢ່າລືມເດີ ຄັນໃຜເບິ່ງກໍກົດໄລກົດ Subscribe ໃຫ້ແດ່ເນາະ. ດຽວວິດີໂອໜ້າຊິໄປໃສ ຫຼືວ່າທ່ານຜູ້ຊົມຢາກໃຫ້ຊາຍໄປໃສກໍຄອມເມັນບອກນຳກັນໄດ້ ດຽວຊາຍຊິພາໄປເບິ່ງເນາະ. ຫັ້ນລະ ຊາຍສັ່ງໄດ້ ນັ້ນແຫຼະ ມື້ນີ້ຊາຍຕ້ອງຂໍລາໄປກ່ອນ ບາຍບາຍ.